ຈາກບ້ານເປົ່າແກ້ວເນາະ ຫ່າງໄປຫາເຂົ້າສູ່ໃນເມືອງ ກະປະມານຢູ່ 2 ກິໂລກວ່າໆນີ້ແຫຼະ. ຂາຍກຸ້ງບໍ່? ຮະ? ຂາຍກຸ້ງ. ຫຼານນ້ອຍຂາຍກຸ້ງ. ດ້ານນີ້ຈະເປັນເຄື່ອງເສື້ອຜ້າ ຖ້າມີເຂົ້າໄປໃນນີ້ຈະແມ່ນຕະຫຼາດຂາຍຂອງກິນສຸກທ່ານຜູ້ຊົມເນາະ. ເຂົ້າໄປໃນນີ້ ແລະ ກັບມາທາງນີ້ ທາງນີ້ຈະເປັນຂາຍຂອງກິນ. ໄດ້ບໍ່? ເອົາມາກ້ອຍເດີ ເອົາໄວ້ກ້ອຍແດ່. ເຫັນບໍ່? ຄືນ້ຳ ເຫັນບໍ່? ນີ້ ຫຍັບສູ່ບັງ ບັງຣັງ ໄລ່ຊິບັງຊອກ. ໄປຫາໜໍ່ໄມ້ບົງພີ່ນ້ອງ. ເຫັນບໍ່ທ່ານຜູ້ຊົມ ເພິ່ນໄປຫາໜໍ່ໄມ້ບົງເນາະ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ເນາະ ບ່າວແກ້ວຈະພາທ່ານຜູ້ຊົມໄປເບິ່ງຮັບຊົມ ກໍຄືນ້ຳເຊເນາະ ນ້ຳເຊລະນອງ. ໂອ້ ບໍ່ຄິດບໍ່ຝັນເລີຍເນາະວ່ານ້ຳເຊລະນອງຈະຂຶ້ນຫຼາຍປານນີ້ພີ່ນ້ອງ ຢູ່ທາງລາວໃຕ້ເດີເນາະ. ປົກກະຕິແຕ່ລະປີບໍ່ເຄີຍມີຫຼາຍປານນີ້ເນາະ ແຕ່ມື້ນີ້ ປີນີ້ນີ້ຫຼາຍ ຫຼັງຈາກຝົນຕົກໄດ້ສາມມື້ລຽນຕິດພີ່ນ້ອງ. ມື້ນີ້ເປັນມື້ວັນທີ 14 ເດືອນ 6 ປີ 2025 ເນາະ. ອັນນີ້ແຕ່ບ່າວແກ້ວຈະພາທ່ານຜູ້ຊົມມາເບິ່ງຮັບຊົມວ່ານ້ຳເຊລະນອງຢູ່ພຸ້ນແຫຼະ ບ່ອນເຮົາຂ້າມຂົວພຸ້ນແຫຼະພີ່ນ້ອງ. ຫ່າງຈາກນີ້ໄປປະມານ 4 ກິໂລເນາະ. ແຕ່ກ່ອນເຮົາໄປເບິ່ງຮັບຊົມນ້ຳນັ້ນ ບ່າວແກ້ວຈະພາທ່ານຜູ້ຊົມເບິ່ງຮັບຊົມທາງຕະຫຼາດເລີຍພີ່ນ້ອງ ຕະຫຼາດເມືອງຕາໂອ້ຍເນາະ. ເພາະເຮົາໄປນີ້ເຮົາຈະຜ່ານໃນເມືອງເນາະ ຜ່ານໃນເມືອງແລ້ວຈັ່ງໄປຫາເຊລະນອງ ມັນອາດຈະຢູ່ສຸດໆ ພຸ້ນ ສຸດຂອງເມືອງເນາະ. ໄປຕິດຕາມຊົມນຳກັນວ່ານ້ຳມັນໜ້ອຍມັນຫຼາຍສ່ຳໃດພີ່ນ້ອງ. ຄືແຕ່ລະປີມັນອາດຈະບໍ່ຫຼາຍປານນີ້ພີ່ນ້ອງ. ມື້ວານໜ້າຈະຫຼາຍກວ່ານີ້ເນາະ ແຕ່ວ່າບ່າວແກ້ວອອກບໍ່ໄດ້ ຝົນຕົກຕະຫຼອດພີ່ນ້ອງ. ໄປເຂົ້າສູ່ໃນເມືອງແລ້ວ. ເຊິ່ງຈາກບ້ານເປົ່າແກ້ວເນາະ ຫ່າງໄປຫາເຂົ້າສູ່ໃນເມືອງ ກະປະມານຢູ່ 2 ກິໂລກວ່າໆນີ້ແຫຼະ. ອັນນີ້ຄືເສັ້ນທາງເຂົ້າບ້ານເປົ່າແກ້ວເລີຍ. ເສັ້ນທາງນີ້ມັນຈະສອດໄປໃສ່ພຸ້ນແຫຼະ ເມືອງນອງ ຫຼືວ່າແຂວງສະຫວັນນະເຂດເນາະ. ເສັ້ນທາງໂຕນີ້ອາດຈະເປັນເສັ້ນທາງລາດຢາງແບບນີ້ ແລ້ວກະມີດິນແດງປົນໄປນຳພີ່ນ້ອງ. ເຂດນອກໆອີ່ຫຼີກະເຂົາຈະປູດິນແດງ ຖ້າວ່າໃກ້ໆກັບໃນເມືອງແມ່ນເຂົາຈະລາດຢາງ. ເສັ້ນທາງຈະນີ້ຍາວໄກເຕີບເດ້ ໄປຮອດພຸ້ນແຫຼະ ສະຫວັນນະເຂດພຸ້ນແຫຼະເນາະ. ເປັນເສັ້ນທາງຊອຍນ້ອຍໆດອກ ບໍ່ໄດ້ໃຫຍ່ນະ ເຮັດໃໝ່ນະພີ່ນ້ອງ. ຄົນເຂົາອອກໄປຫາຢູ່ຫາກິນໄດ້ເນາະ ໃສ່ເບັດເນາະ. ຝົນຕົກນ້ຳຂຸ່ນ ກຽມໃສ່ເບັດແຫຼະ ເອົາເຫຍື່ອຂີ້ກະເດືອນບາດນີ້. ຫາຢູ່ຫາກິນງ່າຍຢູ່ ເຂດບ້ານເປົ່າແກ້ວກະພໍໄດ້ກິນຢູ່ ປູປານານ້ຳ. ໂອ້ຍ ກ້ອງປຽກແລ້ວພີ່ນ້ອງ ໄປເຊັດກ້ອງອີກ. ຕອນນີ້ຝົນຍັງຕົກຢູ່ເດ້ພີ່ນ້ອງເນາະ ຕົກຢູ່ເດ້ ແຕ່ວ່າຕົກບໍ່ແຮງເນາະ ຄ່ອຍໆຕົກ. ເຖິງແມ່ນເພງໆພຸ້ນແຫຼະ ມັນຈັ່ງຊິເລັ່ງຕົກແຮງ. ຕົກ ແຕ່ຕົກບໍ່ແຮງ. ເປັນແນວໃດວະ ສະພາບກ້ອງ ເຊັດກ້ອງກ່ອນ ເຊັດກ້ອງພີ່ນ້ອງ ກ້ອງປຽກແລ້ວ. ນີ້ ເຂົ້າສູ່ໃນເມືອງແລ້ວເດ້ ບັດນີ້ເດ້. າໂອຍແລ້ວ ມານີ້ເລີຍ. ໂອ້ ຝົນຍັງຕົກຢູ່ເວີຍ ຝົນຜ່ອຍລົງມາຢູ່ເລີຍ ຍັງບໍ່ເຊົາເລີຍ. ໜ້າຈະເລັ່ງຕອນບ່າຍໆພຸ້ນແຫຼະ. ຍັງມືດໆຢູ່ພີ່ນ້ອງ. ເຂົ້າສູ່ໃນເມືອງເລີຍພີ່ນ້ອງເນາະ ໃນເມືອງຕາໂອຍເລີຍ. ໂອ້ ນ້ຳໝອກຍາມເຊົ້າ. ຫຼານນ້ອຍເພິ່ນຂາຍປາ ຂາຍປານິນພີ່ນ້ອງ ຂາຍປານິນແລ້ວ. ຂາຍຫຍັງວະນີ້? ຂາຍກຸ້ງບໍ່? ຮະ? ຂາຍກຸ້ງ. ຫຼານນ້ອຍຂາຍກຸ້ງພີ່ນ້ອງ ສົ່ງ ມາແຕ່ບ້ານໃດ? ບ້ານລະແຊງ. ຍ່າງມາເນາະ. ຫຼານນ້ອຍເພິ່ນສູ້ຊີວິດພີ່ນ້ອງ ເຫັນບໍ່? ເຫັນຊົນນະບົດເຂົາເຈົ້າຂາຍກຸ້ງ ເພາະມື້ວານນີ້ ຕອນແລງມື້ວານນີ້ເຂົາເຈົ້າເອົາໄປສອດເນາະ ກຸ້ງຫຼາຍພີ່ນ້ອງ ວ່ານ້ຳເຄິ່ງກຸ້ງຫຼາຍ. ຕື່ນເຊົ້າມາລະຂາຍເຂົ້າຕະຫຼາດ. ປົກກະຕິເຂົາຈະມາຂາຍຍາມແລງ ແຕ່ວ່າເຂົາຢ້ານມັນເນົ່າ ເລີຍເອົາມາຂາຍຕອນເຊົ້າ ຫຼານນ້ອຍ. ເອົ້າ ລົດຕິດກັນຂະໜາດທ່ານຜູ້ຊົມ. ເສຍດາຍ ບໍ່ ແຄ່ບໍ່ມີເງິນເນາະ ຊື້ຊ່ອຍເຂົາ. ຖ້າບໍ່ໄດ້ຊື້ຊ່ອຍແລ້ວ ບໍ່ໄດ້ຖືເງິນມານຳ. ເລີ່ມຕົກແຮງແລ້ວພີ່ນ້ອງເນາະ. ປາດໂທ້ ອັນນີ້ຕະຫຼາດພີ່ນ້ອງ ຕະຫຼາດ ຄືຕະຫຼາດທ່ານຜູ້ຊົມ. ສ່ວນທາງດ້ານນີ້ແມ່ນຈະເປັນຕະຫຼາດຂາຍເຄື່ອງ ຫຼືວ່າຂາຍເຄື່ອງນຸ່ງນີ້ແຫຼະ ເປັນເຄື່ອງເສື້ອຜ້າເນາະ. ທາງດ້ານນີ້ຈະເປັນເຄື່ອງເສື້ອຜ້າ ທາງນີ້ເຂົ້າໄປໃນນີ້ຈະແມ່ນຕະຫຼາດຂາຍຂອງກິນສຸກທ່ານຜູ້ຊົມເນາະ. ເຂົ້າໄປໃນນີ້ ແລະ ກັບມາທາງນີ້ ທາງນີ້ຈະເປັນຂາຍຂອງກິນທີ່ວ່າເຂົາເອີ້ນວ່າຕະຫຼາດແລງພີ່ນ້ອງ. ສ່ວນຕອນເຊົ້າອາດຈະບໍ່ມີດອກ ຊາວບ້ານເຂົາເຈົ້າຍັງບໍ່ທັນມາເນາະ. ຄັນວ່າຍາມແລງປະມານບ່າຍ 2 ໂມງ ຫຼື 3 ໂມງເຕັມ ເຂົາເຈົ້າຂາຍຢູ່ນີ້ ເປັນຮ້ານຂາຍຂອງປ່າຂອງດົງເນາະ ຈາກທຳມະຊາດເລີຍພີ່ນ້ອງ ຈາກພໍ່ແມ່ປະຊາຊົນເຮົາຢູ່ເຂດນອກ ເຂດຊົນນະບົດ ເອົາມາຂາຍ ເອົາມາວາງຂາຍຍາມແລງໆ ພີ່ນ້ອງ. ຕອນເຊົ້ານີ້ໜ້າຈະບໍ່ມີເນາະ ຈະມີແຕ່ອາຫານສຸກນີ້ກັບອາຫານຂາຍເສື້ອຜ້າພີ່ນ້ອງ. ນີ້ຄືຕະຫຼາດຢູ່ໃນເມືອງໂຕ້ຍເລີຍພີ່ນ້ອງ. ໄປຕິດຕາມຮັບຊົມນ້ຳເຊໄປພ້ອມໆກັນພີ່ນ້ອງເນາະ. ຍັງອີກຈາກນີ້ໄປປະມານອີກ 1 ກິໂລຮອດນ້ຳເຊລານ້ອຍເນາະ. ຕອນນີ້ກໍຝົນຕົກລະ ຝົນເລີ່ມຕົກ ຊິປຽກລະ. ໄປເດີນທາງຕໍ່ ລົດກໍຕິດເລີຍພີ່ນ້ອງ. ໂອ້ ວ້າວ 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 ໄປ. ໂອ້ ເລີ່ມຕົກແລ້ວ ຝົນເລີ່ມຕົກແຮງແລ້ວ. ກ້ອງເຮົາຊິປຽກແລ້ວບາດນີ້. ໃຊ້ໂທລະສັບຖ່າຍ. ເບິ່ງພູນີ້ ນີ້ບໍ່ທ່ານຊົມ. ໜາວ ຮູ້ສຶກວ່າໜາວ ຮູ້ສຶກໜາວແລ້ວ. ນີ້ທາງລົງພີ່ນ້ອງ ທາງລົງຂົວແລ້ວນີ້. ແໝ ກ້ອງປຽກແລ້ວບາດນີ້. ເປັນແນວໃດ ລົດເພ? ນັ້ນ ບໍ່ມີຄົນຊ້ຳ ຝົນຕົກ ເຂົາເຈົ້າບໍ່ມາພີ່ນ້ອງ. ຖ້າຝົນບໍ່ຕົກນີ້ ໂອ້ຍ ຄົນເຕັມໂຕຂົວນີ້ແຫຼະ. ຕົກເຕັມຂົວເລີຍຄົນນະ. ເຫັນບໍ່ ເຊລານ້ອຍ ມາຮອດມາເຖິງແລ້ວເດີ. ຂົວເປັນທີ່ຮຽບຮ້ອຍເນາະ ຂົວເຊລານ້ອຍ. ອັນນີ້ທາງນີ້ຈະເປັນທາງຂຶ້ນເຂົ້າສູ່ໃນເມືອງຕາໂອ້ຍເລີຍເນາະ. ຜູ້ໃດມາຈາກລຸ່ມ ຫຼືວ່າມາຈາກສາລະວັນ ຫຼືຈາກປາກເຊເນາະ ຈະຕ້ອງຂ້າມຂົວໂຕນີ້ແລ້ວຂຶ້ນໄປນີ້ ຂຶ້ນເຂົ້າມານີ້ຈະເປັນເຂົ້າເມືອງຕາໂອ້ຍເລີຍພີ່ນ້ອງ. ອັນນີ້ຄືບ້ານຕາລຸງເນາະ ນີ້ເນາະ ບ້ານຕາລຸງຈະຢູ່ຕິດແຄມເຊເລີຍພີ່ນ້ອງ. ຕອນນີ້ກຳລັງຂຶ້ນລາຂຶ້ນການຢູ່ນີ້ ທາງນີ້ ກັບມາທາງນີ້ ທາງນີ້ຈະເປັນຂົວພີ່ນ້ອງເນາະ. ໄປເບິ່ງນຳກັນພີ່ນ້ອງ ຂົວເຊລານ້ອຍ. ແຕ່ວ່າມື້ນີ້ນ້ຳມັນຈະລົງເລີຍພີ່ນ້ອງ ມື້ວານນີ້ນ້ຳຫຼາຍພີ່ນ້ອງ. ໂອ້ຍ ນ້ຳລົງເລີຍພີ່ນ້ອງເອີຍເນາະ. ບໍ່ເຫັນຊ້ຳຕອນນ້ຳຫຼາຍໆ ເຫັນເຂົາເຈົ້າຊ້ອນກຸ້ງຝັ່ງນັ້ນ. ນ້ຳລົງແລ້ວ. ເຫັນບໍ່ ເຂົາເຈົ້າຊ້ອນກຸ້ງ. ໂອ້ ພີ້ ນ້ຳມື້ວານນີ້ ເບິ່ງເອົາພີ່ນ້ອງ. ນີ້ບໍ່ ນ້ຳຂຶ້ນມື້ວານຮອດພີ້ ນີ້ໆ ຮອດນີ້ເດ້ ແລະນ້ຳຂຶ້ນມື້ວານນີ້. ມື້ນີ້ນ້ຳລົງແລ້ວພີ່ນ້ອງເອີຍ. ບໍ່ເຫັນຕອນນ້ຳຂຶ້ນເນາະພີ່ນ້ອງ. ໜ່ວຍພູ ໜ່ວຍພູກະຕັງ. ພຸ້ນ ເຂົາເຈົ້າຊ້ອນກຸ້ງຢູ່ພຸ້ນ. ເບິ່ງ ຊິຊູມໃຫ້ເບິ່ງເດີ. ເຫັນບໍ່ ເຂົາເຈົ້າຊ້ອນກຸ້ງຢູ່ຫັ້ນ. ໜ້າຈະໄດ້ຫຼາຍເຕີບເລີຍເບິ່ງ ພີ່ນ້ອງ. ໂອ້ ເສຍດາຍເອີຍ ເສຍດາຍບໍ່ເຫັນຕອນນ້ຳມັນຂຶ້ນຫຼາຍໆເນາະ. ມື້ວານນີ້ເຕັມຕາພັງເລີຍພີ່ນ້ອງ ເຕັມຕາພັງເລີຍມື້ວານ. ອັນນີ້ຄືເຊລານ້ອງເນາະ ເຊລານ້ອງຢູ່ທີ່ເມືອງຕາໂອ້ຍ ແຂວງສາລະວັນເນາະ. ເປັນເຊລານ້ອງທີ່ວ່າ ຄັນວ່າຂອບເຂດເມືອງຕາໂອ້ຍ ເປັນເຊລານ້ອງທີ່ໃຫຍ່ທີ່ສຸດແລ້ວຢູ່ນີ້. ແຕ່ວ່ານອກຈາກນີ້ມັນຈະມີແຕ່ຫ້ວຍນ້ອຍໆເນາະ ບໍ່ມີແລ້ວນ້ຳເຊ ມີແຕ່ເຊລານ້ອງນີ້ແຫຼະທີ່ໃຫຍ່ຢູ່ນີ້. ເຈົ້າຊ້ອນກຸ້ງເນາະ ໜ້າຈະໄດ້ເນາະ. ໂອ້ ເຂົ້າໄປຫາບໍ່ໄດ້ເນາະ ວ່າຊິເຂົ້າໄປຖ່າຍເຂົາເຈົ້າຊ້ອນກຸ້ງວ່າໄດ້ສ່ຳໃດເນາະ ແຕ່ວ່າໄປບໍ່ໄດ້. ໂອ້ ທຳມະຊາດຄັກພີ່ນ້ອງ. ໂອ້ ມື້ວານນີ້ມາບໍ່ທັນພີ່ນ້ອງ ນ້ຳຫຼາຍ. ມື້ວານນີ້ນີ້ແຫຼະນີ້ ເຫັນບໍ່ ຮອດຄັນໂຕນີ້ນີ້ ນີ້ຄັນໂຕນີ້ນີ້ເດີ ຊິໃຫ້ເບິ່ງ ນີ້ ເຫັນບໍ່ ຮອດຄັນໂຕນີ້ນີ້ແຫຼະນີ້ ມື້ວານນີ້ ຮອດຄັນນີ້ແຫຼະມື້ວານນີ້. ແຕ່ມື້ນີ້ມັນລົງແລ້ວພີ່ນ້ອງເນາະ ນ້ຳມັນລົງແລ້ວມື້ນີ້. ເສຍດາຍອີ່ຫຼີ. ແຕ່ກະຍັງແຫ້ງຢູ່ໄດ໋ນ້ຳ ເຫັນບໍ່? ໂອ້ ດອກປີນີ້ໜັກອີ່ຫຼີພີ່ນ້ອງ. ປີກາຍນີ້ບໍ່ຮອດສ່ຳນີ້ໄດ໋ນ້ຳ ປີກາຍນີ້. ໄປ ຊິພາເບິ່ງທາງນີ້ພີ່ນ້ອງ ພຸ້ນເບິ່ງເທິງເນາະ. ເຫັນບໍ່ທ່ານຜູ້ຊົມ? ໂອ້ ປີນີ້ຫາດຊາຍຫຼາຍ ປີນີ້ຊາຍຫຼາຍ ປີກາຍບໍ່ຫຼາຍເທົ່ານີ້ເນາະ. ໂອ້ ນີ້ເດ້ ນີ້ເດ້ ນີ້ເຫັນບໍ່? ສວນກຸ້ງ. ໄດ້ບໍ່? ໄດ້ບໍ່? ເອົາມາກ້ອຍແດ່ເດີ ເອົາໄວ້ກ້ອຍແດ່. ພີ່ນ້ອງເອີຍເນາະ ພຸ້ນ ໄດ້ຫຼາຍເຕີບໄດ໋ຫັ້ນເດ້ ໄດ້ກຸ້ງ ປາຊິວ ສ່ວນຫຼາຍປາຊິວຫຼາຍເນາະ ຍາມນ້ຳຂຶ້ນນີ້ມີແຕ່ປາຊິວ ພີ່ນ້ອງເອີຍເນາະ. ໂອ້ ນ້ຳຊອດລົງເນາະ. ນີ້ຢູ່ເທິງເຂົາເຈົ້າແລ່ນເຮືອ ພີ່ນ້ອງເນາະ ເທິງສຸດເຂົາເຈົ້າແລ່ນເຮືອ ເຮັດແຂ່ງເຮືອແຕ່ລະປີເລີຍ ປະເພນີຂອງເມືອງ ມັນຈະເປັນວັງຕະຫຼອດໄປເລີຍພຸ້ນເນາະ ຍາວໄກ ພີ່ນ້ອງເນາະ. ອັນນີ້ຈະເປັນແກ້ງເນາະ. ນ້ຳມັນບົກແລ້ວພີ່ນ້ອງເອີຍ ເສຍດາຍ ມື້ວານນີ້ມາບໍ່ທັນເນາະ ມື້ວານ ຄັນມາທັນມື້ວານນີ້ໂອເຄເລີຍພີ່ນ້ອງ. ໂອ້ ເບິ່ງຄວາມງາມທຳມະຊາດ ພູຜາປ່າໄມ້ພີ່ນ້ອງ ທ່ານຜູ້ຊົມ. ໂອ້ ຝົນເລີ່ມຕົກແລ້ວ ເຍາະໆໆໆ ພີ່ນ້ອງເນາະ. ນີ້ເປັນທຳມະຊາດລ້ວນໆ. ທາງນີ້ຈະເປັນດົງເນາະ ທາງນີ້ເນາະ ຈະເປັນດົງເລີຍນີ້ ຈະເປັນດົງ ເຂົາເຈົ້າເອີ້ນ ແຕ່ກ່ອນນີ້ມີປ່າຊ້າຢູ່ນີ້ເນາະ ປ່າຊ້າເກົ່າ ເຂົາເຈົ້າເລີຍບໍ່ຖາງ ບໍ່ເຮັດຫຍັງບໍ່ໄດ້ທາງນີ້ ຈະເປັນດົງເລີຍທາງນີ້ເນາະ ເປັນດົງຂອງບ້ານພູກະໂຍນີ້ແຫຼະທາງນີ້. ເບິ່ງນ້ຳ ຟັງສຽງນ້ຳເດີ ນີ້ເນາະ ເຫັນບໍ່? ຄືນ້ຳ ເຫັນບໍ່? ນີ້ ເອົ້າ ມັນຄືແນວນັ້ນ ບັດມາບັດບໍ່ ນີ້ມິດບັດນີ້ເອົາເລີຍ. ເອົ້າ ນີ້ ເປັນແນວໃດແຫຼະ? ມິດແລ້ວບາດນີ້ ແປກໆວ່າ ແມ່ນມີແນວຂຶ້ນບໍ່? ຄືມິດແລ້ວບາດນີ້ ພີ່ນ້ອງເອີຍ ເສຍດາຍ ໃຄບ່າວແກ້ວຖ່າຍທັນນ້ອງຢາດ. ນ້ອງເອີຍເນາະ ສູ່ຄົນສູ່ຫາກິນເນາະ ມີແຕ່ຊ້ອນກຸ້ງ ຊ້ອນກຸ້ງ ໃຜກໍຊ້ອນກຸ້ງ ຊ້ອນເອົາກຸ້ງ. ທາງນີ້ອີກສອງທີມງານເນາະ ພໍໄດ້ຢູ່ໄດ໋ພີ່ນ້ອງເອີຍ ກຸ້ງເນາະ. ນີ້ເຫັນບໍ່? ເຫັນ ຢູ່ທາງພີ້ກຸ່ມໜຶ່ງເນາະພີ່ນ້ອງ ສາມດ່າງພີ້ ທ່ານຜູ້ຊົມ ທາງພີ້ກຸ່ມໜຶ່ງອີກສາມດ່າງແຍງ ໄດ້ພີ່ນ້ອງເອີຍເນາະ ບ່າວແກ້ວກໍເຄີຍລົງໄປຊ້ອນຄືກັນນະ ໄດ້ເດ້ ແຕ່ວ່າໄດ້ປາຊິວ ໄດ້ກຸ້ງ ສ່ວນຫຼາຍປາຊິວເນາະ ກຸ້ງບໍ່ຫຼາຍປານໃດ. ນ້ຳຂຶ້ນນີ້ ປາຊິວໄດ້ຫຼາຍຂະໜາດເດ້ພີ່ນ້ອງ. ນີ້ທີມໜຶ່ງ ຢູ່ທາງພີ້ອີກ ນີ້ທີມໜຶ່ງອີກ. ແຕ່ເຊົ້າແຮ່ງຫຼາຍກວ່ານີ້ພີ່ນ້ອງ. ອັນນີ້ເຂົາເຈົ້າຂຶ້ນແດ່ໄດ໋ນີ້ເດ້ ບາງທີມກໍຂຶ້ນໄປແລ້ວ ບາງທີມເນາະ ຍັງບາງທີມຍັງຊ້ອມຢູ່ ບາງທີມອາດຈະຂຶ້ນແລ້ວເນາະ ຂຶ້ນຝັ່ງຮຽບຮ້ອຍແລ້ວ. ມັນຊ່ວຍແລ້ວເດ້ ຄັນແຕ່ເຊົ້ານີ້ຫຼາຍກວ່ານີ້ພີ່ນ້ອງ. ໂອ້ ເສຍດາຍມາຕອນນ້ຳລົງເນາະ ບໍ່ທັນຕອນນ້ຳຂຶ້ນມື້ວານ. ໂອ້ ພີ່ນ້ອງ ໂອ້ ເສຍດາຍນ້ຳມັນລົງແລ້ວພີ່ນ້ອງ. ທຳມະຊາດລ້ວນໆເລີຍ. ຫຍັບສູ່ບັງອະ ບັງຣັງ ໄລ່ຊິບັງຊອກ. ໄປຫາໜໍ່ໄມ້ບົງພີ່ນ້ອງ ແມ່ນບໍ່ທ່ານຜູ້ຊົມ? ເພິ່ນໄປຫາໜໍ່ໄມ້ບົງເນາະ. ຖືສຽມໄປນຳ. ລົດເດີ ລົດເດີ. ກະປະມານນີ້ເນາະທ່ານຜູ້ຊົມ. ນີ້ຄືພາບບັນຍາກາດຢູ່ທີ່ຂົວເຊລະນອງ ຫຼືວ່ານ້ຳເຊລະນອງເນາະ. ເຫັນຊາວບ້ານເຂົາເຈົ້າອອກທຳມາຫາກິນພີ່ນ້ອງ ກໍຄືຊ້ອນກຸ້ງ ຊ້ອນປາຊິວເນາະ ແລ້ວກະເກັບພາບບັນຍາກາດໃນເມືອງໃຫ້ທ່ານຜູ້ຊົມເຮົາໄດ້ເບິ່ງໄດ້ຊົມມື້ກີ້ນີ້ເນາະ. ຢູ່ແຖວຕະຫຼາດ ຫຼືວ່າຜ່ານມາຮອດຂົວນີ້ ກະປະມານນີ້ພີ່ນ້ອງ. ນີ້ຄືພາບບັນຍາກາດຕອນເຊົ້າຂອງວັນທີ 14 ເດືອນ 6 ປີ 2025 ຢູ່ທີ່ເມືອງຕາໂອ້ຍ ແຂວງສາລະວັນເນາະ ປະມານນີ້ເນາະ. ຂໍຂອບໃຈເນາະ ຂອບໃຈພີ່ນ້ອງທຸກທ່ານທີ່ຕິດຕາມຊົມຄລິບຂອງບ່າວແກ້ວແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາໃຫ້ຂ້າພະເຈົ້າມີລາຍໄດ້ເນາະ. ພົບກັນໃນຄລິບໃໝ່ພີ່ນ້ອງ. ສຳລັບຄລິບນີ້ ທ້າຍນີ້ຂໍກ່າວຄຳວ່າ ສະບາຍດີ.